ວາມໂລບຄອບງຳໃຫ້ເຊົ່າເຮືອຂົນຢາບ້າ 1,600,000 ເມັດ, ສຸດທ້າຍໄດ້ຮັບຜິດຊອບແທນຂະບວນການຄ້າຢາລາຍໃຫຍ່. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ເຮົາມີລາຍງານຂ່າວການປາບປາມຢາເສບຕິດທີ່ໜ້າຕົກໃຈ ແລະ ກໍຖືວ່າເປັນອຸທາຫອນເນາະ, ຄວາມໂລບພຽງເລັກນ້ອຍອາດພາໄປສູ່ການຮັບໂທດທີ່ໜັກໜ່ວງ. ເຊິ່ງວ່າກ່ອນອື່ນເຮົາໄປຕິດຕາມການລາຍງານຂ່າວຂອງເຈົ້າໜ້າທີ່ ປກສ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນກ່ອນ. ເຊິ່ງວ່າໃນວັນທີ 8 ມິຖຸນາ 2025 ເວລາຄ່ຳຄືນທີ່ໜ້າລຶກລັບ, ເຈົ້າໜ້າທີ່ ປກສ ເມືອງຫາດຊາຍຟອງ ໄດ້ລົງກວດກາຢ່າງເຂັ້ມງວດຢູ່ຈຸດຂ້າມລອຍຕາມລຳແມ່ນ້ຳຂອງ ເຂດບ້ານນາລ່ອງ. ສິ່ງທີ່ພົບເຫັນກໍຄືເນາະ ມີເຮືອລຳໜຶ່ງ ແລະ ລົດຈິບສີດຳໜຶ່ງຄັນທີ່ຈອດປະໄວ້ແຄມນ້ຳທີ່ວ່າມີຂໍ້ສົງໄສ. ແລະ ການກວດຄົ້ນເນາະ ກໍໄດ້ເປີດເຜີຍຄວາມລັບອັນໃຫຍ່ຫຼວງທ່ານຜູ້ຊົມ, ເຊິ່ງວ່າພວກເຂົາໄດ້ພົບເຫັນຢາເສບຕິດເຖິງສີ່ກະສອບ, ຄິດໄລ່ເປັນຈຳນວນມະຫາສານເຖິງ 1,600,000 ເມັດ. ຫຼັງຈາກນັ້ນ, ທາງເຈົ້າໜ້າທີ່ກໍໄດ້ເລີ່ມຕົ້ນສືບສວນແບບບໍ່ລໍຊ້າເພື່ອຕາມລ່າຜູ້ຢູ່ເບື້ອງຫຼັງ. ແຕ່ບໍ່ດົນເນາະ ໃນເວລາ 22 ໂມງຂອງມື້ດຽວກັນນັ້ນເອງ, ເປົ້າໝາຍກໍຖືກກັກຕົວ, ນັ້ນກໍຄືທ້າວປັນ ອາຍຸ 59 ປີ, ຊາຍຄົນງານທີ່ອາໄສຢູ່ບ້ານນາລ່ອງ. ແຕ່ຄຳຮັບສາລະພາບຂອງທ້າວປັນນີ້ແຫຼະເນາະ ໜ້າຊັອກທີ່ສຸດ, ເຊິ່ງວ່າລາວຮັບສາລະພາບວ່າເຮືອດັ່ງກ່າວແມ່ນຂອງລາວແທ້, ແຕ່ຢາເສບຕິດມະຫາສານ ລາວບໍ່ຮູ້ວ່າມັນເປັນຂອງໃຜ. ເຊິ່ງລາວອ້າງວ່າມີຊາຍຄົນໜຶ່ງມາຂໍເຊົ່າເຮືອເພື່ອຂົນຢາບ້າໄປປະເທດເພື່ອນບ້ານ, ຄ່າຕອບແທນພຽງຄັ້ງລະ 5,000 ບາດເທົ່ານັ້ນ. ເຊິ່ງວ່ານີ້ບໍ່ແມ່ນຄັ້ງທຳອິດ, ທ້າວປັນຍັງຮັບສາລະພາບວ່າເຄີຍປ່ອຍໃຫ້ກຸ່ມຄົນເຊົ່າເຮືອຂົນສົ່ງຢາເສບຕິດຢູ່ຕະຫຼອດ ແລະ ຕົນເອງກໍເປັນຄົນເບິ່ງທາງໃນການຂົນສົ່ງ. ດ້ວຍຄວາມໂລບເງິນພຽງເລັກນ້ອຍ, ທ້າວປັນຈຶ່ງຕົກເປັນສ່ວນໜຶ່ງຂອງຜູ້ຮ່ວມຂະບວນການ ແລະ ກາຍເປັນຜູ້ທີ່ຕ້ອງຮັບຜິດຊອບຂອງຂະບວນການລັກລອບຄ້າຢາໃນຄັ້ງນີ້. ແລະ ໃນທີ່ສຸດ ທ້າວປັນກໍຖືກເຈົ້າໜ້າທີ່ ປກສ ເມືອງຫາດຊາຍຟອງ ດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ເຊິ່ງວ່າເຫດການນີ້ເປັນເຄື່ອງມືຢືນຢັນວ່າການຫາເງິນດ້ວຍວິທີທີ່ຜິດກົດໝາຍ, ໂດຍສະເພາະແມ່ນການຮ່ວມມືກັບຂະບວນການຄ້າຢາເສບຕິດນັ້ນ ບໍ່ມີທາງຫຼີກລ່ຽງຄວາມຜິດໄດ້. ເຊິ່ງວ່າຄວາມຄືບໜ້າຂອງການສືບສວນຂະບວນການໃນຄັ້ງນີ້ຈະເປັນແນວໃດ, ດຽວພວກເຮົາຈະຕິດຕາມໄປນຳກັນເນາະ. ຫຼັງຈາກທີ່ເຮົາໄດ້ເບິ່ງຂ່າວໂຕນັ້ນໄປ, ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກໜຶ່ງຂ່າວ ແລະ ຂ່າວນີ້ກໍຖືວ່າກ່ຽວຂ້ອງກັບຢາເສບຕິດອີກເຊັ່ນເກົ່າເຊັ່ນເຄີຍເນາະ, ເພາະວ່າໃນປັດຈຸບັນນີ້ຢາເສບຕິດກຳລັງລະບາດ. ກໍຄືວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈໜັງສືພິມລາວພັດທະນາ ທີ່ວ່າເຂົາຈະໄດ້ລົງເອົາໄວ້ ທີ່ວ່າມີການກັກຕົວໄວລຸ້ນຄ້າຂາຍຄໍລາເຈນປະສົມປະສານຢາເສບຕິດ ພ້ອມຂອງກາງ 149 ຊອງ ແລະ ຊຸດນ້ຳກະທ່ອມຈຳນວນຫຼາຍຊຸດ. ເຊິ່ງວ່າໃນວັນທີ 8 ຕຸລາ 2025 ທ່ານພັນໂທ ພູຄົງ ສີປະເສີດ ຫົວໜ້າກອງບັນຊາການ ປກສ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ລາຍງານໃນວັນທີ 30 ກັນຍາ 2025 ເວລາ 10 ໂມງເນາະ, ເຈົ້າໜ້າທີ່ໜ່ວຍງານວິຊາສະເພາະ ໄດ້ຮັບຂໍ້ມູນຈາກພົນລະເມືອງດີວ່າ ຢູ່ເຮືອນທ້າວ ຫັດສະດີ ທີ່ວ່າມາພັກເຊົາຢູ່ບ້ານດອນເສັງ ນະຄອນໄກສອນພົມວິຫານ ເປັນບ່ອນຄ້າຂາຍນ້ຳກະທ່ອມ ແລະ ຄໍລາເຈນປະສົມປະສານຢາເສບຕິດ. ຈາກນັ້ນເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ລົງພິສູດແຫຼ່ງຂ່າວ ເຫັນວ່າມີຄວາມຈິງ ແລະ ໄດ້ກັກຕົວທ້າວ ຫັດສະດີ ອາຍຸ 29 ປີ ຢູ່ບ້ານສະພານເໜືອ ນະຄອນໄກສອນພົມວິຫານ ພ້ອມໂທລະສັບໜຶ່ງເຄື່ອງ ແລະ ທ້າວ ໄຊສົມບັດ ອາຍຸ 18 ປີ ບ້ານລາດຊະວົງໄຊ ນະຄອນໄກສອນພົມວິຫານ ພ້ອມໂທລະສັບໜຶ່ງເຄື່ອງ ແລະ ລົດຈັກຍີ່ຫໍ້ຮອນດ້າຄິກໄອ ສີຂາວແດງ ປ້າຍທະບຽນ ຈອ 1451 ແລະ ການກວດຄົ້ນເຮືອນກໍພົບເຫັນຄໍລາເຈນປະສົມປະສານຢາເສບຕິດຊອງບົວ ຈຳນວນ 60 ຊອງ, ນ້ຳຢາດີໄອຍີ່ຫໍ້ດາທິດຊົນຈຳນວນ 78 ຊອງ, ກະຕຸກເປົ່າຈຳນວນ 100 ກະຕຸກ ແລະ ນ້ຳກະທ່ອມຈຳນວນ 17 ຕຸກ. ເຊິ່ງວ່າຜ່ານການສືບສວນສອບສວນເບື້ອງຕົ້ນ, ທ້າວ ຫັດສະດີ ໄດ້ໃຫ້ການຮັບສາລະພາບວ່າ ຄໍລາເຈນປະສົມປະສານຢາເສບຕິດຈຳນວນດັ່ງກ່າວ ແມ່ນໄດ້ຊື້ມາຈາກທ້າວ ພູສະຫວັນ ແລະ ທ້າວ ໄຊສົມພອນ. ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ພູສະຫວັນ ອາຍຸ 17 ປີ ຢູ່ບ້ານຈະເລີນສຸກ ເມືອງອຸທຸມພອນ ແຂວງສະຫວັນນະເຂດ ພ້ອມຂອງກາງຄໍລາເຈນປະສົມຢາເສບຕິດ ຊອງສີບົວ ຈຳນວນ 79 ຊອງ ຢູ່ໃນຖົງຢາງສີຂາວໃນກະຕ່າລົດຈັກຂອງຜູ້ກ່ຽວ, ເຊິ່ງວ່າລົດຈັກນັ້ນກໍເປັນຍີ່ຫໍ້ຮອນດ້າເວຟ 100 ສີຂຽວດຳ ປ້າຍທະບຽນ ຈຍ 8110 ແລະ ໄດ້ກັກຕົວທ້າວ ໄຊສົມພອນ ອາຍຸ 26 ປີ ຢູ່ບ້ານຫົວເມືອງໃຕ້ ນະຄອນໄກສອນພົມວິຫານ ພ້ອມຂອງກາງຄໍລາເຈນປະສົມຢາເສບຕິດຊອງສີດຳ ຈຳນວນ 10 ຊອງ ຢູ່ໃນຖົງຢາງສີຂາວທີ່ຜູ້ກ່ຽວຖືຢູ່. ຈາກນັ້ນຈຶ່ງໄດ້ນຳຕົວພວກຜູ້ກ່ຽວ ພ້ອມຂອງກາງຄໍລາເຈນປະສົມຢາເສບຕິດ ຈຳນວນ 149 ຊອງ ແລະ ເຄື່ອງປຸງແຕ່ງນ້ຳກະທ່ອມ, ຍານພາຫະນະລົດຈັກສາມຄັນ, ໂທລະສັບສີ່ເຄື່ອງ ເຂົ້າມາ ປກສ ນະຄອນໄກສອນ ພົມວິຫານ ເພື່ອສືບສວນສອບສວນດຳເນີນຄະດີຕາມລະບຽບກົດໝາຍ. ອັນນີ້ກໍຖືວ່າຊົມເຊີຍເຈົ້າໜ້າທີ່ເນາະ, ກໍຄືວ່າເຈົ້າໜ້າທີ່ຂອງລາວກໍຖືວ່າໄດ້ເຮັດວຽກຢ່າງໜັກໃນຊ່ວງນີ້ ເພາະວ່າຢາເສບຕິດກໍກຳລັງລະບາດ, ໂດຍສະເພາະແມ່ນນ້ຳກະທ່ອມ ແລະກະຄໍລາເຈນທີ່ວ່າກຳລັງລະບາດ, ບໍ່ວ່າຈະຢູ່ໃນໃສກໍມີຄືກັນ ຢູ່ໃນລາວນີ້ເນາະ, ວ່າຈະເປັນຮ້ານບັນເທີງຕ່າງໆ ກໍຢາກວ່າມີເນາະທ່ານຜູ້ຊົມ, ບໍ່ເຊື່ອລອງໄປໂລດ. ແຕ່ໃດກໍຕາມ ກໍເຊື່ອວ່າທາງເຈົ້າໜ້າທີ່ກໍອາດຈະມີການຕິດຕາມເລັ່ງແກ້ໄຂບັນຫາໂຕນີ້ຢູ່. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.